ດຳລັດວ່າດ້ວຍການປັບໃໝ ແລະ ມາດຕະການອື່ນຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບການຈະລາຈອນທາງບົກ. ມາດຕາ 16 ການຈອດລົດຍາມສຸກເສີນ. ຜູ້ຂັບຂີ່ລົດທີ່ມີຄວາມຈຳເປັນຕ້ອງໄດ້ຈອດລົດກະທັນຫັນຢູ່ເຂດຫ້າມຈອດ ຍ້ອນມີສາເຫດຂັດຂ້ອງທາງດ້ານເຕັກນິກຂອງລົດ, ສຸຂະພາບຂອງຜູ້ຂັບຂີ່ ຫຼື ເພື່ອຈັດເຄື່ອງຂອງທີ່ບັນທຸກຕ້ອງໃສ່ເຄື່ອງໝາຍເຕືອນອັນຕະລາຍທີ່ເປັນປ້າຍສາມຫຼ່ຽມຂອບແດງ, ຈ້ວຍຈະລາຈອນ ຫຼື ເຄື່ອງໝາຍຕັ້ງທີ່ເປັນສັນຍານເຕືອນໄວ້ດ້ານໜ້າ ແລະ ຫຼັງຫ່າງຈາກລົດຢ່າງໜ້ອຍ 30 ແມັດ, ພ້ອມທັງເປີດໄຟສັນຍານສຸກເສີນໄວ້. ຜູ້ລະເມີດຈະຖືກປັບໃໝດັ່ງນີ້: ໜຶ່ງ 50,000 ກີບ ສຳລັບລົດສາມລໍ້ຕິດເຄື່ອງຈັກ, ລົດໄຖນາທຸກປະເພດ. ສອງ 80,000 ກີບ ສຳລັບລົດເກັງ, ກະບະ, ຈິບ ແລະ ຕູ້. ສາມ 100,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດນ້ອຍ, 120,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດກາງ, 150,000 ກີບ ສຳລັບລົດຂົນສົ່ງຜູ້ໂດຍສານ ແລະ ສິນຄ້າຂະໜາດໃຫຍ່. ຖ້າເຫັນວ່າຄລິບນີ້ມີປະໂຫຍດ, ຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປແດ່ເດີ້. ຂອບໃຈ.